ສະບາຍດີ ຊີວິດຕິດໄມ້ໄຜ່. ມື້ນີ້ຊິມາເບິ່ງການສານກະຕ່າອີກແບບໜຶ່ງ, ສານກະຕ່າແບບລາຍປອກຫ້າ. ເຮົາກໍກົ້ນດ້ວຍລາຍສອງ. ເຮົາເອົາຕອກມາວາງຂະໜາດນີ້ເນາະ, ເຮົາຢາກໄດ້ໃຫຍ່ກະວາງຕື່ມ, ເຮົາຢາກໄດ້ນ້ອຍກະເອົາອອກ. ແຕ່ວ່າຂ້ອຍຊິສານສ່ຳນີ້ ປະມານ 16 ເຊັນ. ສານລາຍສອງພີ່ນ້ອງ, ຍົກສອງຂ້າມສອງ, ຍົກສອງຂ້າມສອງ. ກໍແບບລາຍສອງນີ້ງ່າຍໆ. ການສານກະຕ່າ ຫຼືວ່າສານຕະກ້ານີ້ ມັນກໍສານໄດ້ຫຼາຍແບບຫຼາຍວິທີເນາະ. ບາງອັນກໍຕ່າງກັນ, ບາງອັນກໍຄືກັນ ແລ້ວກໍຄ້າຍຄືກັນກໍມີ. ແຕ່ລະຄົນກໍເຮັດໄປແຕ່ລະຢ່າງ. ແຕ່ວ່າການນຳໃຊ້ກໍໃຊ້ໃສ່ວັດຖຸສິ່ງຂອງພາຍໃນບ້ານໃນເຮືອນ, ໃຊ້ໃສ່ຜັກໃສ່ໝາກໄມ້, ໃຊ້ໄປເກັບເຫັດກໍໄດ້, ໃຊ້ຫຍັງກໍໄດ້ເນາະ. ນີ້ສານລາຍສອງ ສານເຂົ້າໄປ. ຖ້າເຮົາສານລາຍຂັດ ມັນຈະສານບໍ່ເຂົ້າເນາະ. ເພາະວ່າຕອກນີ້ມັນກໍແຂງຢູ່. ເຮົາເອົາພໍປະມານສ່ຳນີ້ ແລ້ວເຮົາກໍໃສ່ໄມ້ຂັດກົ້ນ. ແຕ່ວ່າຕອນນີ້ເຮົາມາໄພສອງເສັ້ນນີ້ກ່ອນເນາະ ເພື່ອບໍ່ໃຫ້ຕອກສ້າງມັນໄຫຼອອກ. ການໄພນີ້ຈະເຮັດໃຫ້ຕອກນະມັນແໜ້ນ ຮັກສາໄລຍະຫ່າງຂອງຕອກຫັ້ນໄດ້ດີ, ເຮັດໃຫ້ຕອກສ້າງນະມັນແໜ້ນ. ເວລາເຮົາສານກໍ່ຕົວໄປລະ ຕອກສ້າງມັນຈະບໍ່ໄຫຼອອກເນາະ. ໂດຍສະເພາະຢູ່ທາງແຈມັນເນາະ, ທາງແຈ ຫຼືວ່າທາງມຸມ. ເວລາເຮົາໃສ່ໄມ້ຂັດກົ້ນນີ້ ມັນຈະສູດອອກເນາະ, ມັນຈະຫ່າງອອກຫຼາຍ. ຖ້າເຮົາໄພສອງເສັ້ນແບບນີ້ແລ້ວ, ໄພສອງເສັ້ນແບບນີ້ແລ້ວ ມັນຈະຢູ່ດີ. ອັນນີ້ເຮົາໄພອ້ອມຮອບແລ້ວ ເຮົາກໍມາໃສ່ໄມ້ຂັດກົ້ນ. ໃສ່ໄມ້ຂັດກົ້ນສຽບເຂົ້າໄປແບບນີ້ ນີ້ກໍສຳເລັດ. ມີແຕ່ສານ, ບັດນີ້ສານກໍ່ຕົວຂຶ້ນຕົວ ຫຼືວ່າຂຶ້ນກົ້ນມັນນີ້. ເຮົາສານລາຍຂັດກ່ອນພີ່ນ້ອງ, ກ່ອນເຮົາຊິສານປອກຫ້າ ເຮົາກໍສານລາຍຂັດກ່ອນ. ສານລາຍຂັດ ຕອກສານສອງເສັ້ນ. ເລົາໃຫ້ມັນອ່ອນ. ສານໄປກໍໝູນໄປວົນໄປແບບນີ້. ເຮົາຊິສານໄປເບື້ອງຊ້າຍກໍໄດ້ພີ່ນ້ອງ, ສານໄປເບື້ອງຂວາກໍໄດ້. ສານລາຍຂັດນີ້ມັນສານງ່າຍຢູ່ແລ້ວ. ສານໄປແບບນີ້, ເສັ້ນທີໜຶ່ງສານໄປ ແລ້ວກໍເສັ້ນທີສອງສານຕາມໄປ. ຫຼັງຈາກສານແລ້ວ ເຮົາກໍເອົາມືກົດຕອກສ້າງນັ້ນລົງ. ສານໄປເລື້ອຍໆ ພີ່ນ້ອງ. ເຮົາສານຂຶ້ນກົ້ນມັນນີ້ປະມານຈັກ 5 ເຊັນເນາະ, ໃຫ້ມັນກົ້ນມັນນີ້ສູງຂຶ້ນໄປອີກປະມານ 5 ເຊັນ ຫຼືວ່າ 6 ເຊັນກໍໄດ້. ເຮົາສານເປັນລາຍຂັດນີ້ກໍງາມໄປແບບໜຶ່ງນະ. ນີ້ເຮົາສານຂຶ້ນມາໄດ້ປະມານນີ້. ຄິດວ່າເຮົາຈະພໍແລ້ວສານລາຍຂັດ. ບັດນີ້ເຮົາຈະເລີ່ມສານປອກຫ້າ. ປອກຫ້າກໍເອົາຕອກມາຫ້າເສັ້ນ, ຕອກສານມາຫ້າເສັ້ນ, ມາສຽບລົງແບບນີ້ເນາະ. ບາຕອກຊັງສອງເສັ້ນ ເຮົາກໍສຽບຕອກສານລົງເສັ້ນໜຶ່ງ, ບາສອງເສັ້ນ ແລ້ວກໍສຽບລົງເສັ້ນໜຶ່ງແບບນີ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າເສັ້ນ. ນີ້ໄຟປອກຫ້າກໍມີສອງແບບເນາະ, ແບບນີ້ແບບຄວ່ຳຫ້າເນາະ, ຄວ່ຳຫ້າລອດຫ້າ ໄປທາງນີ້ຫ້າເສັ້ນ ແລ້ວກໍຍໍ. ສານລົງໄປແບບນີ້ ຄວ່ຳຫ້າ ແລ້ວກໍນັບໄປຂ້າງພື້ນນີ້ຫ້າເສັ້ນເນາະ, ຂ້າງພື້ນນີ້ຫ້າເສັ້ນ. ທຳອິດເຮົາກໍເອົາຂຶ້ນເສັ້ນໜຶ່ງກ່ອນເນາະ, ສານແບບນີ້ ເພາະວ່າມັນຍັງຂັດຢູ່ ແລ້ວກໍກຳຕອກສານໄວ້ ແລ້ວກໍເອົາມາສານອີກສີ່ເສັ້ນ, ສີ່ເສັ້ນ ແລ້ວກໍມາແບ່ງສອງ, ແບ່ງສອງ ນຳມາທາງໜ້າອີກສາມເສັ້ນ ເປັນຫ້າເສັ້ນ ແລ້ວກໍເອົາເສັ້ນຢູ່ໄກນີ້ ເສັ້ນຢູ່ຫຼັງນີ້ສານເຂົ້າໄປ, ສານເຂົ້າໄປ ເປັນອັນນີ້. ບາດນີ້ເຮົາກໍມາເລີ່ມໂຕທີສອງນີ້ອີກ, ທຸກຄັ້ງນະແມ່ນເລີ່ມສານເສັ້ນທີສອງ, ເສັ້ນທີສອງນັບໄປທາງລຸ່ມນີ້ຫ້າເສັ້ນ, ເສັ້ນທີຫົກເຮົາຈະໄດ້ຍໍຂຶ້ນມາ ແລ້ວກໍສານລົງໄປແບບນີ້. ຫຼັງຈາກນັ້ນກໍເອົາອີກສີ່ເສັ້ນຂຶ້ນມາ ແລ້ວກໍສານລົງໄປ ແລ້ວກໍແບ່ງສອງ, ຈາກສີ່ເສັ້ນນັ້ນແບ່ງສອງ ແລ້ວກໍນັບມາທາງໜ້າອີກສາມເສັ້ນ ເປັນຫ້າເສັ້ນ ແລ້ວກໍເອົາເສັ້ນຢູ່ຫຼັງນີ້ສານເຂົ້າໄປເນາະ, ເສັ້ນຢູ່ຫຼັງສານເຂົ້າໄປແບບນີ້. ກໍຈັດແປງມັນຈະດີເນາະ. ແລ້ວເຮົາກໍມາເລີ່ມເສັ້ນທີສອງນີ້ອີກ, ນັບໄປຫ້າເສັ້ນ ແລ້ວເຮົາກໍສານເສັ້ນທີຫົກນັ້ນເສັ້ນໜຶ່ງ ແລ້ວກໍເອົາອີກເສັ້ນຕໍ່ໄປຫັ້ນສີ່ເສັ້ນ, ບາດນີ້ເຮົາມາສານ ແລ້ວເຮົາກໍມາແບ່ງສອງ, ສີ່ເສັ້ນຫັ້ນແບ່ງສອງ ແລ້ວກໍນຳມາທາງໜ້າຫັ້ນສາມເສັ້ນ ເປັນຫ້າເສັ້ນ ແລ້ວກໍເອົານີ້ ເອົາເສັ້ນຢູ່ຫຼັງສານລົງໄປ. ອັນນີ້ເຮົາກໍສານໄດ້ຫຼາຍແລ້ວເນາະ, ສານມາຮອດນີ້ ເຮົານັບມານີ້ຫ້າເສັ້ນ ແລ້ວກໍເຮົາສານເສັ້ນໜຶ່ງ ແລ້ວກຳຕອກສານນັ້ນໄວ້ ແລ້ວກໍເອົາອີກສີ່ເສັ້ນຂຶ້ນມາສານ ແລ້ວຈາກສີ່ເສັ້ນນີ້ເຮົາແບ່ງສອງ ແລ້ວກໍເອົາສອງເສັ້ນນີ້ນັບມາທາງໜ້າສາມເສັ້ນ ເປັນຫ້າເສັ້ນ ແລ້ວກໍສານເຂົ້າໄປແບບນີ້, ເອົາເສັ້ນຢູ່ໄກສານເຂົ້າໄປແບບນີ້ ແລ້ວກໍເອົາເສັ້ນທີສອງອີກ, ເສັ້ນທີສອງນັບມາຫ້າເສັ້ນ ແລ້ວກໍເອົາເສັ້ນໜຶ່ງມາສານ. ຫຼັງຈາກນັ້ນກໍເອົາສີ່ເສັ້ນຂຶ້ນມາສານອີກ ແບ່ງສອງ, ບາດນີ້ສີ່ເສັ້ນນັ້ນມາແບ່ງສອງ, ແບ່ງສອງແລ້ວນັບມາທາງໜ້ານີ້ສາມເສັ້ນ ເປັນຫ້າເສັ້ນ ແລ້ວກໍເອົາເສັ້ນຢູ່ໄກນີ້ ໝູ່ນີ້ສານເຂົ້າໄປ ເປັນແບບນີ້. ນີ້ກໍນັບມາທາງລຸ່ມນີ້ຫ້າເສັ້ນ ແລ້ວກໍເອົາເສັ້ນທີສອງນີ້ສານເນາະ, ສານໄປໜຶ່ງເສັ້ນ. ຫຼັງຈາກນັ້ນກໍກຳຕອກສານໄວ້ ກໍເອົາອີກສີ່ເສັ້ນສານອີກ, ຈາກສີ່ເສັ້ນເຮົາມາແບ່ງສອງ, ແບ່ງສອງ ນັບມາທາງໜ້າສາມເສັ້ນ ມັນກໍເປັນຫ້າເສັ້ນ ແລ້ວກໍເອົາເສັ້ນຢູ່ໄກສານລົງໄປ. ບັດນີ້ເຮົາຫັກຕອກສານນັ້ນອອກສອງເສັ້ນ ເຫຼືອໄວ້ສາມເສັ້ນ. ເຫຼືອໄວ້ສາມເສັ້ນ. ບັດນີ້ເຮົາໄພປອກສາມ, ໄພປອກສາມນີ້ເລີ່ມໂຕກາງກ່ອນ, ຂ້າມສາມຍົກສາມ ແລ້ວກໍມາເອົາໂຕຢູ່ຫຼັງ ຂ້າມສາມຍົກສາມ ມັນຈະເຂົ້າໄປເປັນໂຕກາງ ແລ້ວກໍເອົາໂຕກາງໄປທາງລຸ່ມ ຂ້າມສາມຍົກສາມ ແລ້ວກໍເອົາເສັ້ນຢູ່ຫຼັງໝູ່ນີ້ສານເຂົ້າໄປ ຂ້າມສາມຍົກສາມເນາະ ແລ້ວກໍເອົາເສັ້ນກາງຫັ້ນເດີນຕໍ່ໄປອີກທາງລຸ່ມ ຂ້າມສາມຍົກສາມ ແລ້ວກໍເອົາເສັ້ນຢູ່ຫຼັງນີ້ສານເຂົ້າໄປອີກ ຂ້າມສາມຍົກສາມ. ເຮັດແບບນີ້ໄປເລື້ອຍໆ ພີ່ນ້ອງ. ອັນນີ້ແມ່ນໄພປອກສາມ, ໄພໄປເລື້ອຍໆ. ເຮົາຊິໄພປອກສາມໄປອີກຈັກ ອັນນັ້ນຈັກສາມສີ່ລອບພຸ້ນແຫຼະ. ອັນນີ້ປອກສາມເນາະ, ມັນຊິຕ່າງກັບປອກຫ້າ. ປອກຫ້າທີ່ຂ້ອຍສານມານີ້ແມ່ນຂ້າມຫ້າລອດຫ້າ ແລະ ມີປອກຫ້າອີກແບບໜຶ່ງ ຂ້າມສາມລອດສອງ. ປອກຫ້າອີກແບບໜຶ່ງ ຂ້າມສາມລອດສອງ. ຖ້າຕອກເຮົາອ່ອນ ເຮົາກໍສານແບບຂ້າມສາມລອດສອງເນາະ. ຖ້າຕອກແຂງແດ່ ເຮົາກໍສານແບບຂ້າມຫ້າລອດຫ້ານີ້. ອັນນີ້ເປັນປອກຫ້າເນາະ, ສານສຳເລັດແລ້ວພີ່ນ້ອງ. ເອົາສ່ຳນີ້ກໍພໍແລ້ວ. ບາດນີ້ກໍມາສູ່ການມ້ວນທ້າຍ. ໃສ່ນ້ຳຈັກໜ້ອຍເພື່ອໃຫ້ມັນອ່ອນເນາະ. ມ້ວນທ້າຍນີ້ເຮົາກໍມ້ວນເໜັບເອົາເລີຍ, ມ້ວນເໜັບທຳມະດາ. ລອດເສັ້ນໜຶ່ງ ຂ້າມເສັ້ນໜຶ່ງ. ເອົາລອດເສັ້ນໜຶ່ງ ຂ້າມເສັ້ນໜຶ່ງ ແລ້ວກໍເດັດ ຕອກນັ້ນອອກເນາະ, ຫັກສົ້ນຕອກທີ່ເຫຼືອນັ້ນອອກ ແລ້ວກໍເໜັບເຂົ້າໄປ, ເອົາເສັ້ນໄມ້ໜ້ຽວລົງມາ. ເສັ້ນໄມ້ດຶງລົງມາແບບນີ້, ຫັກສົ້ນຕອກທີ່ເຫຼືອນັ້ນອອກ ແລ້ວກໍເໜັບເຂົ້າໄປ. ໝາຍຄວາມວ່າກ່ອນເຮົາຊິດຶງລົງມາຫັ້ນ ໃຫ້ມັນລອດເສັ້ນໜຶ່ງ, ມັນລອດເສັ້ນໜຶ່ງ, ມັນລອດເສັ້ນໜຶ່ງ ແລ້ວເຮົາຫັກສົ້ນຕອກອອກ ແລ້ວເຮົາກໍເອົາຂ້າມເສັ້ນໜຶ່ງ ແລ້ວກໍເໜັບເຂົ້າໄປ. ໝາຍຄວາມວ່າລອດເສັ້ນໜຶ່ງ ຂ້າມເສັ້ນໜຶ່ງ. ມ້ວນເໜັບເຮົາຊິມ້ວນແບບໃດກໍໄດ້, ເຮົາຊິຂ້າມເສັ້ນໜຶ່ງແລ້ວເໜັບເຂົ້າໄປເລີຍກໍໄດ້. ອັນນີ້ແມ່ນລອດໜຶ່ງຂ້າມໜຶ່ງແລ້ວຈັ່ງໄດ້ເໜັບ. ຖ້າຕອກເຮົາສັ້ນອີ່ຫຼີນີ້ແມ່ນເຮົາລອດເສັ້ນດຽວ, ບໍ່ແມ່ນເນາະ, ເຮົາຂ້າມເສັ້ນດຽວແລ້ວກໍເໜັບເຂົ້າໄປເລີຍ. ອັນນີ້ເຮົາລອດໜຶ່ງເສັ້ນແລ້ວກໍຂ້າມໜຶ່ງເສັ້ນແລ້ວຈັ່ງໄດ້ເໜັບ. ຕອກຍາວແບບນີ້ເຮົາມ້ວນກົມກໍໄດ້ພີ່ນ້ອງ, ແຕ່ວ່າມ້ວນກົມນັ້ນມ້ວນແລ້ວເຮົາບໍ່ໄດ້ເຄາະ, ແຕ່ວ່າອັນນີ້ມ້ວນເໜັບທຳມະດານີ້ເຮົາຍັງຈະຕ້ອງໄດ້ຂອບອີກບາດໜຶ່ງ. ອັນນີ້ໃກ້ຈະແລ້ວແລ້ວເນາະ, ແລ້ວກໍສອດເໜັບເຂົ້າໄປຕາມລາຍຂອງມັນ. ອັນນີ້ກໍແມ່ນມ້ວນທ້າຍແລ້ວ, ໃກ້ຈະສຳເລັດ. ຄ່ອຍໆເຮັດເສັ້ນສຸດທ້າຍນີ້ເນາະ, ໄດ້ແຫຍ່ອອກແຫຍ່ເຂົ້າ, ໝາຍຄວາມວ່າໃຫ້ມັນກັບຄືນເຂົ້າໄປທາງໃນນັ້ນອີກ. ນີ້ ໄດ້ປະມານນີ້ກໍຖືວ່າການມ້ວນທ້າຍນີ້ສຳເລັດພີ່ນ້ອງ, ສຳເລັດການສານ. ບາດນີ້ເຮົາມາຂອບ, ຂອບນີ້ເຮົາຫາໄມ້ກົງມາຂອບປາກມັນ. ຫາກົງທາງນອກ ແລ້ວກໍກົງທາງໃນ ສອງກົງ ມາມັດໃສ່ກັນ ແລ້ວເຮົາກໍທຳການຂອບແບບນີ້ ຄືກັນກັບເຮົາຂອບຂ້ອງ. ອັນນີ້ແມ່ນການຂອບທົ່ວໄປ, ສ່ວນຫຼາຍເພິ່ນຈະຂອບແບບນີ້. ຂອບແບບນີ້ແໜ້ນໜາ ຢູ່ຕົວດີເນາະ. ຖ້າວ່າມີບ່ອນໃດບ່ອນໜຶ່ງຂາດ ມັນຈະບໍ່ຄືນເນາະ, ເຮົາຈະສ້ອມຄືນໄດ້ງ່າຍ. ນີ້ສອດເຂົ້າໄປສອງເທື່ອ, ເທື່ອທີສາມສອດມາທາງຂ້າງ, ເທື່ອທີສີ່ສອດເໜັບໄປແບບນີ້ ແລ້ວກໍດຶງຫ່ວງທີໜຶ່ງ ແລ້ວກໍດຶງຫ່ວງທີສອງ, ດຶງຫ່ວງທີສອງ ແລ້ວກໍດຶງໂຕທີສາມ ເຮົາເອົາມາທາງຂ້າງນີ້ ແລ້ວກໍດຶງໂຕທີສີ່ຍັດໄວ້ແບບນີ້. ອັນນີ້ແມ່ນການຂອບສຳເລັດ, ເຮົາກໍສອດສົ້ນຕອກໄວ້ ແລ້ວກໍຕັດອອກ. ນີ້ ຫຼັງຈາກເຮົາຂອບແລ້ວ ບາດນີ້ເຮົາກໍມາໃສ່ງວງເນາະ, ໃສ່ງວງຈັບ ຫຼືວ່າໃສ່ຫູຫິ້ວ, ໃສ່ງວງຈັບ ຫຼືວ່າໃສ່ຫູຫິ້ວ. ເຮົາເອົາມາສຽບເຂົ້າແບບນີ້, ສຽບເຂົ້າທາງຂ້າງແບບນີ້ເນາະ. ເຮົາແບ່ງຕອກສ້າງມັນເຄິ່ງກັນ, ນັບເບິ່ງມັນເຄິ່ງກັນ ເຮົາສຽບ. ອັນນີ້ເຮົາໃສ່ງວງຈັບອັນດຽວເນາະ, ເຮົາຢາກໃສ່ສາມກໍໄດ້ ໃສ່ສອງກໍໄດ້ ຫຼືວ່າໃສ່ອັນດຽວກໍໄດ້ເນາະ. ເຮົາໃສ່ສາມໃສ່ສອງ ເຮົາກໍມັດຮົບເຂົ້າກັນທາງບ່ອນເຮົາຫິ້ວນັ້ນເນາະ, ແຕ່ວ່າບ່ອນເຮົາສຽບ ເຮົາກໍສຽບຕ່າງກັນ. ອັນນີ້ເຮົາໃສ່ອັນດຽວນີ້ ເຮົາສຽບລົງໂລດເນາະ, ເຄິ່ງ ເຮົາເອົາເຄິ່ງໆຂອງຫວ່າງກາງຂອງກະຕ່າ ຫວ່າງກາງຂອງນີ້ນະ ຂອງແຕ່ລະມຸມແຕ່ລະແຈນີ້ ແລ້ວເຮົາກໍສຽບລົງໄປ ໃຫ້ມັນເຄິ່ງກັນ ແລ້ວກໍສຽບລົງໄປ. ການສຽບນີ້ມັນກໍຍາກເດີ້, ສຽບມັນແໜ້ນນະ ມັນບໍ່ຢາກເຂົ້າ. ເຮົາຕ້ອງໃຊ້ຕົວຊ່ວຍ ໃຊ້ໄມ້ເຈາະ ໃຊ້ໄມ້ອັນແທງນຳທາງຊະກ່ອນ. ເຮົາເບິ່ງມັນເຄິ່ງກັນແລ້ວບໍ່ ກໍສຽບນີ້ເຂົ້າໄປ. ໄມ້ສຽບນີ້ເຮົາຕ້ອງເຫຼົາໃຫ້ມັນແຫຼມໄປທາງໜ້າເນາະ, ໃຫ້ມັນນ້ອຍເນາະ, ຊ່ວຍໃຫ້ມັນນ້ອຍໄປທາງໜ້າ, ນ້ອຍໄປທາງປາຍ ເພື່ອເຮົາຈະສຽບເຂົ້າໄດ້ງ່າຍ. ເຮົາຕ້ອງໄດ້ໃຊ້ໄມ້ ຫຼືວ່າໃຊ້ໄຂຄວງນຳທາງ ເຈາະທາງໄປກ່ອນ ເພື່ອໃຫ້ມັນສຽບເຂົ້າງ່າຍ. ສຽບເຂົ້າໃຫ້ມັນແໜ້ນເນາະ. ຖ້າມັນບໍ່ແໜ້ນ ເວລາເຮົາຫິ້ວມັນຊິຫຼຸດອອກເນາະ. ຫຼືວ່າເຮົາມີກາວນີ້ ເອົາກາວມາທາຊະກ່ອນ ຈຶ່ງຄ່ອຍສຽບເຂົ້າ ຍິ່ງດີ. ກາວຕິດໄມ້ມາແປະມາທາໄວ້. ເຮົາສຽບເຂົ້ານີ້ມັນຈະຢູ່ດີ ບາດເວລາກາວແຫ້ງແລ້ວມັນຈະບໍ່ຫຼຸດອອກ. ອັນນີ້ເຮົາສຽບເຂົ້າມາຈົນຮອດກົ້ນມັນເນາະ, ສຽບເຂົ້າໄປທາງກົ້ນມັນ ກໍຖືວ່າໄດ້ຄວາມແໜ້ນໜາສົມຄວນ. ໃນເມື່ອເຮົາເຮັດຫ່ວງຈັບ ຫຼືວ່າເຮັດຫູຫິ້ວມັນນີ້ແລ້ວ ເຮົາກໍຫາຕີນມັນມາໃສ່. ຕີນມັນສີ່ຕີນເນາະ ສີ່ອັນ ມາສຽບເຂົ້າແບບນີ້ ສຽບເຂົ້າຕາມມຸມຕາມແຈຂອງມັນນີ້. ຖ້າເຮົາແດກບໍ່ເຂົ້າກໍໃຊ້ໄມ້ນຳທາງກ່ອນເນາະ, ສຽບເຂົ້າໄປແບບນີ້. ສຽບເຂົ້າໄປທັງສີ່ຂ້າງ ສີ່ແຈ ບໍ່ແມ່ນສີ່ຂ້າງເນາະ ສີ່ແຈ ສີ່ມຸມ. ພາສາລາວເຮົາມັກເວົ້າແຈເນາະ, ເວົ້າແຈ ຫຼືວ່າເວົ້າມຸມກໍໄດ້ ເຂົ້າໃຈຄືກັນ. ນີ້ເຮົາສຽບເຂົ້າແລ້ວເນາະ, ຕີນມັນຈະໄດ້ປະມານນີ້ ສີ່ຕີນ. ໄດ້ແລ້ວພີ່ນ້ອງ ກະຕ່າ ຫຼືວ່າຕະກ້າ ໄວ້ໃສ່ສິ່ງຂອງ.